ເອົາ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ. ມາຢູ່ກັບຂ້າພະເຈົ້າ ທ້າວສອນ ຢູ່ບ້ານລະອໍທຸກຄົນ. ແຕ່ວ່າມື້ນີ້ເປັນມື້ທີ່ທາງໂຄງການ ປສກ ນະ ເຂົາເຈົ້າລົງມາບ້ານ ມາແຕ່ງກິນໃຫ້ເດັກນ້ອຍກິນ ແລະ ບ່າວສອນກໍຍັງບໍ່ທັນໄດ້ຮູ້ນະ ວ່າເຂົາເຈົ້າໄດ້ເຮັດອີ່ຫຍັງແດ່ໃຫ້ເດັກນ້ອຍກິນນະ ມີອາຫານຫຍັງແດ່ທຸກຄົນ. ໄປເບິ່ງກັນ ອາຫານກໍເຂົາເຈົ້າ ມັນເປັນຕົ້ນບໍ່ນີ້? ແມ່ນ ມັນເປັນຕົ້ນ ມັນເປັນກົກເລີຍ. ນີ້ຄືຜັກແປ້ງນົວເດີ ແລ້ວກະມີປາແຫ້ງ ແລ້ວກະຖົ່ວ ມີໄຂ່ ປາທູນ້ອຍ ປາທູນ້ອຍ ຫຼືວ່າ ແລ້ວມີເຂົ້າສານ. ບໍ່ປານ ນີ້ປາແຫ້ງເຮົາກໍ ທາງເພິ່ນກໍແນະນຳຢູ່ ເຮົາເອົາມາ ທາງໂຄງການເພິ່ນກໍກຳລັງແນະນຳໃຫ້ເຂົາເຈົ້າເຮັດເອງເດີທຸກຄົນ. ກຳລັງຕົ້ມໄຂ່ຫ້າໜ່ວຍ ສ່ວນທາງນີ້ກຳລັງລ້າງປາຢູ່ ລ້າງປາແຫ້ງນີ້ແຫຼະ. ນີ້ຄືຖ້ວຍ ແລະກະທາງເພິ່ນ ທາງໂຄງການເພິ່ນກຳລັງແນະນຳວິທີປີ້ງໃບແປ້ງນົວ ຕ້ອງໄດ້ປີ້ງໃຫ້ມັນແຫ້ງກ່ອນນະທຸກຄົນ. ວຽກໃໝ່ເຂົ້າມາຫຼາຍເດ້ ເຮັດປາແຫ້ງ. ຕອນນີ້ກໍຢູ່ໃນຂັ້ນຕອນຂົ້ວປາ ໂດຍ ຂົ້ວປາແຫ້ງ. ໄປບົດ ຜ່ານໄປ 2 ນາທີນະ ຕອນນີ້ກໍຢູ່ໃນຂັ້ນຕອນບົດໃບແປ້ງນົວ. ແລ້ວກະໃນການປິດຝາ ເຮົາຕ້ອງປິດຝາໃຫ້ແໜ້ນ. ເຮົາຕ້ອງໝັ້ນໃຈວ່າເຮົາປິດໃຫ້ແໜ້ນແລ້ວ ຜົງໂຕນີ້ກ່ອນເນາະ ເຮົາຈະສາມາດໃຊ້ໄດ້. ເພາະວ່າຫຍັງ ເຮົາກໍຍັງກຽມບໍ່ທັນ ແຕ່ວ່າເຮົາຍັງຊິໝູນ ເຮົາຍັງຊິເປີດມັນຫັ້ນນະ. ເພາະສະນັ້ນເຮົາຕ້ອງລະວັງກ່ອນໝູນນະ ເຮົາຕ້ອງໄດ້ຈັບຝາມັນໄວ້ເນາະ. ຈັບຝາມັນໄວ້ ຖ້າໝູນກ່ອນ 1 ນາທີ ເຄື່ອງປັ່ນມັນຊິມີກຳນົດໃຫ້ເນາະ 1 ນາທີ 2 ນາທີ 3 ນາທີ 4 ນາທີ ຮອດ 5 ນາທີ. ປັ່ນໂຕນີ້ ນີ້ 1 ນາທີຍັງໝູນບໍ່ຄັກ. ມັນຍັງເປັນຜົງບໍ່ຄັກເນາະ ໂຕນີ້ນະ ເດ້ ມັນຈະເປັນ ມັນບໍ່ຢາກແຫ້ງ ແມ່ນຄືແປ້ງນົວແທ້ບໍ່? ຕ້ອງໄດ້ຊີມເບິ່ງແຕ່ລະຄົນ. ທຸກຄົນເອີຍ ຕອນນີ້ເຂົາເຈົ້າຈະມາຂົ້ວປາເປັນຄັ້ງທີສອງ ໝໍ້ທີສອງນະ ຈະລົງມາຂົ້ວອີກເປັນຮອບທີສອງ. ຢູ່ໃນຂັ້ນຕອນຂົ້ວເຂົ້າຕອນນີ້. ຜ່ານໄປອີກ 2 ນາທີນະ ຕອນນີ້ເຂົາເຈົ້າໄດ້ບົດອັນນີ້ ອັນນີ້ຄືແປ້ງນົວນະ ອັນນີ້ຄືປາແຫ້ງ ອັນນີ້ແມ່ນຫຍັງ? ອັນນີ້ເຂົ້າເດ້ ເຂົາເຈົ້າໄດ້ຂຽນໄວ້ ສິ່ງທີ່ເຂົາເຈົ້າບົດແລ້ວແລ້ວໂຕນີ້ນະ. ຜົງຜັກໜຶ່ງບ່ວງກາເຟ. ເຂົາເຈົ້າກຳລັງປຸງແຕ່ງອາຫານເລີຍ. ເຂົາເຈົ້າກໍຈະປະກອບທຸກຢ່າງ ຢ່າງທີ່ທຸກຄົນໄດ້ເຫັນເມື່ອກີ້ຫັ້ນແຫຼະ ແລະ ຕອນນີ້ເຂົາເຈົ້າຊິມາປ້ອນລູກນີ້ເດັກນ້ອຍ ຊິປ້ອນໃຫ້ເດັກນ້ອຍກິນເລີຍບາດນີ້. ໂອ້ ແມ່ນບໍ່? ເອົາແຫຼະ ໄດ້ແຫຼະ ໄດ້ແລ້ວ ມາ ຈ້າ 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 ວິດ ຈ້າ ຈ້າ ຄັນເຮົາບໍ່ຂະລົນນະ ມັນຊິເປັນອັນນັ້ນກວ່ານີ້ເນາະ. ມານະບາດບ່ວງ ກິນກັບເຂົ້າກໍໄດ້ ເພິ່ນເຈົ້າຖືເຂົ້າມານະ. ຖືເຂົ້າມາກິນເລີຍ. ແຊບບໍ່? ນະ ມາກິນນຳກັນ ແມ່ຖືພາຫັ້ນ. ແຕ່ຕົວນ້ອງຄັບ ບໍ່ເຮັດຈາກກ້ວຍນະ ແລ້ວມາຫ່ອມຫາປະເທດສູດແມ່ນະ. ອາຫານພໍ່ບໍ່ມີຫວາ? ບໍ່ມີອ້າຍ ມີແຕ່ພໍ່ແລະຊ່ວຍ ມີແຕ່ຜົວແລະຊ່ວຍເມຍເນາະ.